ພິທີຖະແຫຼງຂ່າວ ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 1 ຫາ 10 ພຶດສະພານີ້ ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈ ພ້ອມກັນສຸມໃສ່ຜະລິດຕະພັນລາວ. ພິທີຖະແຫຼງຂ່າວໄດ້ຈັດຂຶ້ນໃນວັນທີ 20 ເມສາ 2026 ນີ້ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ປະທານສະພາການຄ້າ, ປະທານບໍລິສັດລາວເວີນຈຳກັດ, ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງໃນນະຄອນຫຼວງວຽງຈັນ, ຂະແໜງການທີ່ກ່ຽວຂ້ອງທັງພາກລັດ ແລະ ພາກເອກະຊົນ, ຫົວໜ່ວຍທຸລະກິດ ແລະ ຄອບຄົວຕົວແບບເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ກ່າວວ່າ ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ທີ່ຈະຈັດຂຶ້ນໃນລະຫວ່າງວັນທີ 1 ຫາ 10 ພຶດສະພາ 2026 ເປັນເວລາ 10 ວັນ, ເຊິ່ງງານດັ່ງກ່າວແມ່ນຈະຈັດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງພາກທຸລະກິດ ODOP ແລະ MSMEs ໃນຂອບເຂດທົ່ວປະເທດ, ໂດຍສະເພາະໃນນະຄອນຫຼວງວຽງຈັນ, ເພື່ອເປັນບ່ອນແລກປ່ຽນຊື້ຂາຍ, ຖອດຖອນບົດຮຽນ, ເປັນບ່ອນໂຄສະນາເຜີຍແຜ່ຜະລິດຕະພັນສິນຄ້າ ແລະ ວັດທະນະທຳອັນໂດດເດັ່ນ ທີ່ເປັນອັນເອກອ້າງ ແລະ ພາກພູມໃຈຂອງຜູ້ປະກອບການ ODOP ແລະ MSMEs ໃນນະຄອນຫຼວງວຽງຈັນ ໃຫ້ແກ່ສັງຄົມ ແລະ ສາກົນໄດ້ຮັບຮູ້. ເຊິ່ງເວທີດັ່ງກ່າວແມ່ນຈະສົ່ງເສີມເອົາຜະລິດຕະພັນສິນຄ້າທີ່ກວມຢູ່ໃນບັນດາຂົງເຂດຫັດຖະກຳ, ອຸດສາຫະກຳປຸງແຕ່ງ ແລະ ກະສິກຳປຸງແຕ່ງ ທີ່ສາມາດຮັບໃຊ້ປິ່ນອ້ອມ ເພື່ອເປັນການໂຄສະນາດຶງດູດນັກທ່ອງທ່ຽວ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ແກ່ມວນຊົນຜູ້ທີ່ມາທ່ຽວຊົມ ແລະ ດຳເນີນທຸລະກິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊ່ວຍກັນປະກອບສ່ວນສ້າງສາພັດທະນາປະເທດຊາດໃຫ້ນັບມື້ນັບຂະຫຍາຍຕົວ ແລະ ຈະເລີນຮຸ່ງເຮືອງຂຶ້ນ. ບັນຫາທ້າທາຍອີກອັນໜຶ່ງທີ່ເປັນອຸປະສັກ, ໂດຍສະເພາະແມ່ນຄວາມຫຍຸ້ງຍາກໃນການເຂົ້າເຖິງຕະຫຼາດທີ່ກວ້າງຂວາງ ແລະ ມີປະສິດທິຜົນ, ຄວາມຈຳກັດດ້ານແຫຼ່ງທຶນ ແລະ ການເຂົ້າເຖິງການບໍລິການທາງດ້ານການເງິນ, ພ້ອມທັງຄວາມສາມາດໃນການໂຄສະນາ ແລະ ນຳສະເໜີຜະລິດຕະພັນຂອງຕົນເອງໃຫ້ກັບຜູ້ບໍລິໂພກໃນຂອບເຂດທີ່ກວ້າງຂຶ້ນ. ນອກຈາກນີ້ຍັງຈະຊ່ວຍເປີດໂອກາດໃຫ້ກັບທຸລະກິດ ODOP ແລະ MSMEs ໃນນະຄອນຫຼວງວຽງຈັນ ໄດ້ຮັບຮູ້ຄວາມຕ້ອງການ ແລະ ມາດຕະຖານຂອງຕະຫຼາດຕ່າງປະເທດ, ຊຶ່ງຈະນຳໄປສູ່ການປັບປຸງຜະລິດຕະພັນ ແລະ ການບໍລິການໃຫ້ດີຂຶ້ນ. ແລະ ຄາດຄະເນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ສິນຄ້າ ODOP ທີ່ຈະເຂົ້າຮ່ວມງານເພີ່ມຂຶ້ນ 5.5 ສ່ວນຮ້ອຍ, ຄາດຄະເນວ່າມວນຊົນຈະເຂົ້າຮ່ວມງານປະມານ 50,000 ຄົນໃນ 10 ວັນ. ມູນຄ່າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບ ມາວາງຂາຍພາຍໃນງານຈຳນວນ 10 ວັນ, ມູນຄ່າ 4,500 ຕື້ກີບ. ເປົ້າໝາຍໃນການເຂົ້າຮ່ວມງານ ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ສິນຄ້າ ODOP 70 ຫ້ອງ, ສິນຄ້າຄອບຄົວຕົວແບບ 50 ຫ້ອງ, ອຸດສາຫະກຳປຸງແຕ່ງ 20 ຫ້ອງ, ສະພາການຄ້າ ແລະ ອຸດສາຫະກຳ 10 ຫ້ອງ, ຫົວໜ່ວຍທຸລະກິດທ່ອງທ່ຽວຫ້າຫ້ອງ, ສິນຄ້າກະສິກຳ 10 ຫ້ອງ, ທະນາຄານຫ້ອງສາຍທິດຫ້າຫ້ອງ, ລວມທັງໝົດ 170 ຫ້ອງ. ສະຖານທີ່ ສູນວາງສະແດງສິນຄ້າລາວໄອເຕັກ ຕຶກເກົ່າ ທີ່ນະຄອນຫຼວງວຽງຈັນ. ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າ ແມ່ນຈະເລີ່ມແຕ່ວັນທີ 1 ຫາວັນທີ 10 ພຶດສະພາ 2026 ນີ້.